ຢ້ານຢຽບນ້ຳບໍ່? ເຈົ້າ ຢຽບຕົ້ນມັນເພິ່ນຕິນີ້. ມັນຫ່າວ ມັນຫ່າວ. ໂທ້ ແປງທາງ ລົດເຮັດທາງ ພີ່ນ້ອງເອີຍເນາະ ມື້ນີ້ມາ ໄປນຳບໍ່ໄດ້ແມ່ມື້ນີ້. ສະບາຍດີເດີເນາະ. ເມື່ອຍບໍ່ເວົ້າໄດ້ນີ້ ພີ່ນ້ອງເອີຍ ເພຍເນາະ. ມາ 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 ເອົາ ໂອເຄ ໂອເຄ ຊັ້ນເນາະ. ບໍ່ພໍບອກກໍໄດ້ ເອົາ ພີ່ນ້ອງເອີຍເນາະ. ທາງບ່າວລຸງເຮີມເພິ່ນມີຂອງມາເຊີໄພນ້ອງເພິ່ນ ແຕ່ວ່າບອກໄວ້ສ່ຳນີ້ກໍແລ້ວກັນເນາະ. ໂດຍ. ກໍຄືຊິເປັນສິ່ງດີໆຫັ້ນແຫຼະເນາະ. ນ້ອງບົ່ນມື້ນັ້ນວ່າ ໂອ້ຍ ວ່າຊັ້ນ ຢາກມີເງິນຈ້າງປູກມັນ ວ່າຊັ້ນເນາະ. ໂດຍ. ປະມານ 3-4 ລ້ານນີ້ແຫຼະ ວ່າຊັ້ນ ພີ່ນ້ອງເອີຍເນາະ. ກະ ໂອ້ ເນາະ ຖືວ່າຂໍໃຫ້ທັນອົກທັນໃຈເດີຊະ ພີ່ນ້ອງເອີຍ. ມື້ນີ້ອ້າຍບໍ່ມີຫຍັງມາຕ້ອນຊ້ຳ. ໂດຍ ບໍ່ມີ ມີແຕ່ໝາກກະທັນ. ໂດຍ ຂອບໃຈ. ເອີ້ນຄືກັນບໍ່ ໝາກກະທັນຄືກັນບໍ່? ໝາກກະທັນຄືກັນ. ຂໍໃຫ້ທັນອົກທັນໃຈໃນສິ່ງທີ່ວາດຫວັງ ພີ່ນ້ອງເອີຍເນາະ. ບ້ານບໍ່? ບ້ານຊຸມອ້າຍນະ. ຂ້ອຍຄົນສະຫວັນ. ອໍ ຢູ່ສະຫວັນ. ໄປໂຮງຮຽນນະ ທາງເຂົ້າບ້ານຂ້ອຍ. ໂອ້ ຢູ່ໃກ້ໆນີ້ຊັ້ນເນາະ. ມາຂັບລົດໃຫ້ເພິ່ນເນາະ. ແມ່ນ. 2 ເດືອນ 3 ເດືອນ. ອໍ ຄ່ຳໃສນອນຫັ້ນບໍ່? ແບບເຮົາຕຽມຫຍັງແດ່ມາ ເຮົາໝ່ອງຫຼັບໝ່ອງນອນນີ້ຕິດມາເລີຍ. ໂອ້ ເປັນຜ້າຫົ່ມຂອງເຮົາ. ອໍ ພີ່ນ້ອງເອີຍ ຂອງຢາກຄືເພິ່ນມີເອງ ເຂົາເຮັດ ແບບວ່າກິນນຳເພິ່ນເນາະ. ແຕ່ວ່ານອນເອງ. ນອນ ຫາອາບນ້ຳອາບໃນເອງ. ນ້ຳອາບໃນມີແລ້ວນະ ນ້ຳ ລົດນ້ຳໄປນຳ. ໂອ້ ເພິ່ນມີນ້ຳຢູ່ໃນລົດເລີຍ. ໂອ້ ມີນ້ຳໝົດ. ໂອ້ ແບບວ່າເພິ່ນອັນມີໝ່ອງອັນກັກ. ອ່ອຍເປັນປາກກ້ວຍນັ້ນ. ເນາະ ພີ່ນ້ອງເອີຍ ຕັດພາບມາທາງບ້ານຂອງນ້ອງໆເພິ່ນອີກທີໜຶ່ງ. ໂອ້ ເກືອບວ່າບໍ່ແມ່ນເມື່ອກີ້ນີ້ ພີ່ນ້ອງເອີຍເນາະ. ມາແລ້ວພົບພໍ້ກັບອັນລົດແປງທາງ ພີ່ນ້ອງເອີຍ ລົດເຮັດທາງເນາະ. ເພິ່ນມາຂໍໝ່ອງພັກໝ່ອງນອນມື້ນີ້ ພີ່ນ້ອງເອີຍ. ໜ້າຊິປັກຫຼັກປັກຖານຢູ່ນີ້ ປາດໂທ້ເນາະ. ໂອ້ ເດ້ ຂຶ້ນມາພີ້ກໍໄດ້ນີ້. ມາພີ້ກໍໄດ້ ພີ້ມາບົນໂລໂລພີ້. ໄດ້ຢູ່ບໍ່? ເຮົາຊິຫຍັບລົດໃຫ້ກໍໄດ້. ເດ້ ພີ້ເດ້ອ້າຍ ມາພີ້ກໍໄດ້ພີ້. ຂຶ້ນມາເລີຍ ຂຶ້ນມາເລີຍ. ນີ້ມາຈອດໝ່ອງນີ້ກໍໄດ້ນີ້ ເຮົາຊິນັ້ນໃຫ້ ເຮົາຊິຫຍັບລົດໃຫ້. ຂຶ້ນໄດ້ບໍ່ນີ້? ມັນຕີນມັນຢຽບນ້ຳ ບໍ່ແມ່ນຕີນເຮົາຢຽບເນາະ. ຢ້ານຢຽບນ້ຳບໍ່? ເຈົ້າ ຢຽບຕົ້ນມັນເພິ່ນຕິນີ້. ມັນຫ່າວ ມັນຫ່າວ. ໂທ້ ແປງທາງ ລົດເຮັດທາງ ພີ່ນ້ອງເອີຍເນາະ. ມື້ນີ້ມາຊົນເຊົາຢູ່ບ້ານນ້ອງລ້ຽງ ນ້ອງໃຈດີ ພີ່ນ້ອງເນາະ ຫຼືວ່າບ້ານນ້ອງແຕງກິ່ງ ມື້ນີ້ ພີ່ນ້ອງເອີຍ. ໂອ້ຍ ໂຢ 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 ໂອ້ຍ ເຫັນບໍ່? ເມົາແລ້ວບໍ່ ຫຼືວ່າໃດນີ້? ກິນໄດ້ໄງ ບໍ່ໄດ້ເມົາ. ລົງໄປພຸ້ນເລີຍກໍໄດ້ພຸ້ນ. ເອົາ ພໍ ພໍ ຄັນຈອດນີ້ກໍພໍ. ໄດ້ແລ້ວນີ້ກໍເນາະ. ໄດ້ແລ້ວ ແລ້ວເຮົາອອກໄດ້ຢູ່ດອກ. ໄດ້ຢູ່ດອກ ລາວອອກໄດ້ຢູ່ດອກ. ເອີ ລາວໄດ້ຢູ່ ແຕ່ເຮົາບໍ່ໄດ້. ເອີ ເທິງພຸ້ນ ພຸ້ນ ພຸ້ນ. ອ່ະເນາະ ພີ່ນ້ອງ ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ບ່າວຈັນກະບັນຍາກາດຕອນຄ່ຳໆແລ້ວແຫຼະ ພີ່ນ້ອງເອີຍເນາະ ຫວນຄືນເຂົ້າມາບ້ານຂອງນ້ອງໆເພິ່ນອີກລອບໜຶ່ງ ພີ່ນ້ອງເອີຍເນາະ ບ້ານຂອງນ້ອງກອງມີ ນ້ອງແຕງກິງເນາະ ແລ້ວກະນ້ອງລ້ຽງ ນ້ອງໃຈດີອີກລອບໜຶ່ງມາ ແລ້ວກະ ໂອ້ ຕົກອົກຕົກໃຈ ພີ່ນ້ອງເອີຍ ເຫັນລົດອັນສີເຫຼືອງອຳລາມເນາະ ລົດອັນປົວແປງທາງວ່າຊັ້ນຊະ ພີ່ນ້ອງເອີຍເນາະ ລົດຢຽບ ລົດໂລ້ ລົດຄວັດ ລົດເຄືອບ ປ້າ ຄົບລະບົບເບິດເລີຍມື້ນີ້ ພີ່ນ້ອງເນາະ ທາງເພິ່ນມາເຊົ່າເນາະ ຊົນຢູ່ທີ່ດິນຂອງພໍ່ຕູ້ເພິ່ນນີ້ວ່າຊັ້ນຊະເນາະ ເພາະວ່າເພິ່ນເຮັດວຽກທີ່ຂຶ້ນຊາຍແດນພຸ້ນເດ້ ພີ່ນ້ອງເອີຍເນາະ ຊິຂຶ້ນອັນວ່າຮອດພຸ້ນແຫຼະ ປະເທດຫວຽດພຸ້ນແຫຼະ ພີ່ນ້ອງເອີຍເນາະ ເພິ່ນປົວແປງທາງ ຫາກະຮອດໝູ່ບ້ານກະດັບເນາະ ບ້ານຂອງນ້ອງໆເພິ່ນນີ້ວ່າຊັ້ນຊະ ພີ່ນ້ອງເອີຍເນາະ ເຮີ້ຍ ອ່ະເນາະ ທາງບ່າວຈັນ ພີ່ນ້ອງເອີຍເນາະ ກະທັກທາຍສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າ ພີ່ນ້ອງເອີຍເນາະ ຢູ່ໃນຊ່ອງຂອງເຈຈັນເດີ ພີ່ນ້ອງເນາະ ບ່າວຈັນເຮັດຜິດກົດອີກແລ້ວ ພີ່ນ້ອງເອີຍເນາະ ຊ່ອງຂອງບ່າວຈັນ Channel ເນາະ ຜິດກົດຖ່າຍທີ່ອັນນ້ອງໆເພິ່ນຫິ້ວໄກ່ມື້ນັ້ນ ພີ່ນ້ອງເອີຍເນາະ ນ້ອງອັນແຕງຈິງເພິ່ນນັ້ນເນາະ ຫິ້ວໄກ່ ແລະທາງ YouTube ເພິ່ນໜ້າຊິມອງວ່າເປັນທາລຸນສັດນັ້ນແຫຼະ ພີ່ນ້ອງເອີຍເນາະ ໂອ້ຍ ວ່າຈັນກໍໄດ້ເນາະ ເອົາແລ້ວເອົາຊ້ຳເອົາຊ້ອນ ພີ່ນ້ອງເອີຍເນາະ ຫາກະກັບຄືນມາ ຊ່ອງຫາກະເຄື່ອນໄດ້ບໍ່ຮອດເດືອນຊ້ຳ ພີ່ນ້ອງເອີຍເນາະ ມັນກະມາບລັອກ ຫຼືວ່າລະງັບບໍ່ໃຫ້ລົງຄລິບອີກແລ້ວ ພີ່ນ້ອງເອີຍ ບ່າວຈັນກໍໄດ້ເນາະ ຈັກຊິເຮັດຈັ່ງໃດບາດນີ້ ພີ່ນ້ອງເອີຍເນາະ ມັນເປັນຄາດ ມັນເປັນມື້ເປັນວັນຂອງບ່າວຈັນບໍ່ນີ້ ພີ່ນ້ອງເອີຍເນາະ ຊ່ອງຂອງບ່າວຈັນນີ້ ພີ່ນ້ອງເອີຍ ສອງຄັ້ງສອງຄາແຫຼະເນາະ ກະຕາມກົດລະບຽບຂອງ YouTube ເພິ່ນ ພີ່ນ້ອງເອີຍ ເພິ່ນກະໜ້າຊິໃຫ້ໂອກາດອີກເທື່ອໜຶ່ງເນາະ ຖ້າມີອີກບາດນີ້ ອາດຈະແບບວ່າບໍ່ມີຊ່ອງເລີຍແຫຼະວ່າຊັ້ນຊະ ພີ່ນ້ອງເອີຍເນາະ ບໍ່ສາມາດລົງຄລິບໄດ້ອີກຕະຫຼອດຊີບບໍ່ຈັກແຫຼະເນາະ ເພິ່ນໂຊຂຶ້ນມາວ່າໃບແດງເນາະ ຖ້າມີອີກບາດນີ້ຈະໂດນໃບແດງວ່າຊັ້ນຊະ ພີ່ນ້ອງເອີຍເນາະ ຈະເດ້ງອອກຈາກລະບົບ YouTube ຈາກພາດເນີ ຄຣີເອເຕີບໍ່ ພີ່ນ້ອງເອີຍເນາະ ເພິ່ນເອີ້ນເນາະ ຄຣີເອເຕີອັນບໍ່ມີການສ້າງລາຍໄດ້ໄດ້ອີກວ່າຊັ້ນຊະເນາະ ໂອ້ຍ ເຮີ້ຍ ພີ່ນ້ອງເອີຍເນາະ ບ່າວຈັນກໍລົງຄລິບໄປຕັ້ງແຕ່ມື້ວານນີ້ເນາະ ຄິດວ່າບໍ່ມີບັນຫາຫຍັງແລ້ວເນາະ ຈົນມາຮອດບ່າຍໂມງຂອງມື້ນີ້ ພີ່ນ້ອງເອີຍເນາະ ບ່າຍ 1 ໂມງ ເພິ່ນກໍເລີຍນຳຄລິບຂອງບ່າວຈັນອອກ ຄລິບທີ່ວ່າມີການເອົາໄກ່ ອັນພໍ່ນ້ອງເພິ່ນ ນ້ອງແຕງຈິງເອົາໄກ່ມານັ້ນນະ ພີ່ນ້ອງເອີຍເນາະ ກໍເລີຍເພິ່ນວ່າມັນຜິດກົດເນາະ ອັນລະເມີດກົດຊຸມຊົນ ກໍເລີຍລະງັບໄວ້ວ່າຊັ້ນຊະ ໂອ້ຍ ພີ່ນ້ອງເອີຍເນາະ ຄົນເຮົາບາດຊິເປັນເນາະ ພີ່ນ້ອງ ບໍ່ໄດ້ຍາກບໍ່ໄດ້ຊາເດ້ ພີ່ນ້ອງເອີຍເນາະ ວ່າລະມັດລະວັງຢູ່ ບ່າວຈັນກໍໄດ້ ພີ່ນ້ອງເອີຍ ບໍ່ໄດ້ຄິດເລີຍວ່າເນາະ ກໍສ່ຳນີ້ ແຕ່ກ່ອນກໍໄດ້ຢູ່ເດ້ ພີ່ນ້ອງເອີຍ ສ່ຳນີ້ເນາະ ແຕ່ກ່ອນໄດ້ຢູ່ ອັນນີ້ກໍບ່າວຈັນກໍເລີຍບໍ່ໄດ້ຄິດຫຍັງຫຼາຍ ເພາະວ່າມັນກໍໄກ່ກໍບໍ່ໄດ້ຮ້ອງອອກໆແອກໆເນາະ ກໍມັນກໍໄກ່ ມັນກໍຂັນກະຕຸກກະຕາກສະໜັ່ນຫວັ່ນໄຫວຢູ່ມື້ວານນີ້ ພີ່ນ້ອງ ກໍເລີຍລະງັບໄວ້ແລ້ວເດີ ພີ່ນ້ອງເອີຍເນາະ ລະງັບການລົງຄລິບເນາະ 2 ສັບດາ ພີ່ນ້ອງເອີຍ ເມື່ອກ່ອນນະ 1 ສັບດາ ມື້ນີ້ສອງ ບາດນີ້ ພີ່ນ້ອງເນາະ ໂອ້ຍ ອາດຈະບໍ່ເຫັນຊ່ອງຂອງບ່າວຈັນລົງຄລິບເດີ ພີ່ນ້ອງເດີເນາະ ເປັນເວລາປະມານ 14 ມື້ພຸ້ນແຫຼະ ພີ່ນ້ອງເອີຍ 14 15 ມື້ເນາະ ອາດຊິບໍ່ເຫັນບ່າວຈັນ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ ຕິດຕາມເນາະ ຊ່ອງຂອງເຈຈັນນີ້ເດີພີ່ນ້ອງເອີຍເນາະ. ຝາກກົດໄລກົດແຊເປັນກຳລັງແຮງໃຈໃຫ້ແດ່ເນາະ. ຝາກລູກຝາກເມຍມາເນາະ ຊົນເຊົາ ເຊົ່າຫ້ອງນຳໝູ່ພີ່ນ້ອງເອີຍ ວ່າຈັ່ງກະໄດ້ເນາະ. ຫາກະໄດ້ສອງສາມຄືນນີ້ນອນນຳໝູ່ພີ່ນ້ອງເອີຍ ກະມາຖືກລະງັບຊ່ອງຊ້ຳເນາະ. ບາດທີນີ້ ໂອ້ຍ ຢາກເຮັດຈັ່ງໃດເດ້ພີ່ນ້ອງເອີຍ ບາດນີ້ເນາະ. ດີເທົ່າວ່າມີສອງຊ່ອງພີ່ນ້ອງເອີຍ. ຊ່ອງນີ້ກະບໍ່ຄ່ອຍໄດ້ລົງຄລິບແຕ່ເກົ່າເນາະ ລົງມື້ລະຄລິບເນາະ. ເພາະວ່າເຮົາ ການມອງເຫັນຂອງເຮົາກະຊິຫຼາຍກວ່າ ເພາະວ່າຊ່ອງຂອງບ່າວຈັນ Channel ເນາະ ກະປະມານ 300,000 ກວ່າຄົນແລ້ວວ່າຊັ້ນຊະພີ່ນ້ອງເອີຍ. ເອົ້າ ນີ້ພີ່ນ້ອງ ນ້ອງເພິ່ນມາແລ້ວພີ່ນ້ອງເອີຍ. ໂອ້ຍ ນີ້ ເນາະ ມາແລ້ວກັບແມ່ອີກແລ້ວນີ້ພີ່ນ້ອງເອີຍເນາະ. ສອງຄົນໄປນຳບໍ່ໄດ້ແມ່ມື້ນີ້. ສະບາຍດີເດີເນາະ. ເມື່ອຍບໍ່ເວົ້າໄດ້ນີ້ພີ່ນ້ອງເອີຍ ເພຍເນາະ. ມາ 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 ເອົາ ມາຫາອາບນ້ຳອາບທ່າຊະພີ່ນ້ອງເອີຍເນາະ. ບ່າວລຸງເຮີມເພິ່ນມາແລ້ວບໍ່? ມາແລ້ວ. ຢູ່ເທິງພຸ້ນບໍ່? ອອກໄປທາງພຸ້ນເລີຍ. ເນາະ ອາດຊິມີໝູ່ມານອນນຳແດ່ມື້ແລງນີ້ເນາະພໍ່ເນາະ. ທາງອັນປົວແປງທາງເພິ່ນມາຊົນມາເຊົານຳພີ່ນ້ອງເອີຍເນາະ. ມຸງອາບນ້ຳອາບທ່າກໍຊິແມ່ນມຸງອັນດຽວກັນນີ້ແຫຼະເນາະ. ໂດຍ ແມ່ນ ອາບນຳກັນຫັ້ນແຫຼະ. ພີ່ນ້ອງເອີຍເນາະ ເພິ່ນ ຕູ້ພໍ່ເພິ່ນອັນນີ້ເນາະ. ສະບາຍດີພໍ່. ສະບາຍດີ. ອັນເຮັດອັນຫຍັງອັນນີ້? ນ້ຳຮ້ອນ. ໂອ້ ຕົ້ມນ້ຳຮ້ອນກິນ. ໂດຍ ໂດຍ. ນ້ຳເຢັນບໍ່ໄດ້ ເພາະມັນກິນບໍ່ໄດ້ນ້ຳເຢັນນະ. ໂອ້ ຕົ້ມກ່ອນຈະກິນ. ມີແຕ່ຕົ້ມນ້ຳເອົາເນາະ. ໂດຍ ໂດຍ. ໂອ້ຍ ດີແລ້ວ ດີແລ້ວເນາະ ມັນຈັ່ງອັນບໍ່ເປັນແນວນັ້ນ ພຽງບໍ່ເປັນໜິ້ວເນາະ. ໂດຍ ໂດຍ. ດີ ດີ ກິນນ້ຳຮ້ອນໄດ້ນີ້ດີເດ້ພໍ່ເອີຍເນາະ. ໃສ່ເບິ່ງຫັ້ນເນາະ ບໍ່ໄດ້ນຳເພິ່ນໄປຊ້ຳມື້ນີ້ເນາະ ບໍ່ເຫັນເພິ່ນເບິດມື້ພີ່ນ້ອງເອີຍເນາະ. ສະບາຍດີອີກລອບໜຶ່ງເດີເນາະ. ເປັນຈັ່ງໃດມື້ນີ້ ໄດ້ຫຼາຍບໍ່ ປູກຫຼາຍບໍ່? ໄດ້ຫຼາຍເຕີບ. ຫຼາຍເຕີບ. ໂດຍ. ໂອ້ ເນາະ ສອງຄົນຄືເກົ່າ. ສອງຄົນຄືເກົ່າ. ພີ່ນ້ອງເອີຍເນາະ. ຕອນທ່ຽງນີ້ມາກິນເຂົ້າຢູ່ບ້ານບໍ່? ໂດຍ ຢູ່ບ້ານ. ຍ່າງຂຶ້ນຍ່າງລົງນີ້ກໍເມື່ອຍພໍແຮງເນາະ. ເມື່ອຍພໍແຮງ ບໍ່ໄດ້ເຂົ້າມາ. ໂອ້ຍ ພີ່ນ້ອງເອີຍ ເອົາ ຟັງສຽງແດ່ ສຽງເພິ່ນຢາກຄ່ອຍໆ ອັນ ຊົງຊິເມື່ອຍຕາມເບິ່ງເນາະ. ເມື່ອຍແລ້ວ. ເມື່ອຍໄດ້ເຮັດວຽກເນາະ. ໂດຍ. ຍັງອີກປະມານຈັກມື້ບາດນີ້? ໂອ້ ກະຍັງຫຼາຍເຕີບແລ້ວ ຄັນສອງຄົນເນາະ. ທີມງານພວກອ້າຍມາຫຼາຍໆມື້ນີ້. ໂດຍ. ມື້ອື່ນຊິຍົວະເພິ່ນໄປຊ່ອຍເດີ. ໂດຍ. ຜູ້ລະກົກສອງກົກເນາະ. ໂດຍ. ປະມານຫົກ ເຈັດ ແປດຄົນພຸ້ນແຫຼະມາມື້ນີ້ເນາະ. ເຈົ້າບໍ່ເຫັນເຈົ້າຊ້ຳ ເພິ່ນບໍ່ໄດ້ນຳໄປພຸ້ນບໍ່? ເພິ່ນນຳໄປທາງເຂົ້າສວນບໍ່ໄດ້ ເພິ່ນເລີຍກັບມາ. ເອົ້າ ເປັນຫຍັງຄືບໍ່ໄດ້? ບໍ່ໄດ້ ລາວໄປທາງພຸ້ນເດ້. ໂອ້ ໄປທາງເຂົ້າທາງອັນແຖວອັນປ່າຊ້າພຸ້ນ. ແມ່ນ. ແຕ່ສວນທາງນັ້ນເຂົາໄຖໝົດແລ້ວ ເພິ່ນເຂົ້າບໍ່ໄດ້. ເພິ່ນກໍເລີຍຂຶ້ນບໍ່ໄດ້. ຂຶ້ນບໍ່ໄດ້ ກໍເລີຍກັບມາຄືນ. ໂອ້ຍ ບໍ່ໄດ້ເຫັນກັນຊ້ຳເນາະ. ໂດຍ. ເອົ້າ ມື້ອື່ນຊິຍົວະເພິ່ນຂຶ້ນໄປທາງນີ້ ແລ້ວຊິຍົວະເພິ່ນໄປປູກນຳຈັກອັນຜູ້ລະກະຍັງເນາະ. ໂດຍ. ເອົາອັນນີ້ບໍ່ໄປມື້ນີ້? ເອົາອັນນີ້ໄປມື້ນີ້. ພີ່ນ້ອງເອີຍເນາະ. ເນາະ ພີ່ນ້ອງ ເນາະ ເຊີໄພ ແຕ່ບໍ່ໄດ້ອັດຄລິບຊ້ຳ. ເອົ້າ ບໍ່ ລາວລືມ. ໂອ້ ຊ່າງວ່າແທ້ພີ່ນ້ອງ ລືມກົດຄລິບ. ແມ່ນ. ຊ່າງວ່າແທ້ພີ່ນ້ອງເອີຍເນາະ. ລາວວ່າຢ່າບອກໃຜເດີ. ມື້ອື່ນຊິໄຟໄໝ້ແລ້ວ. ເອົາ ໂອເຄ ໂອເຄ ຊັ້ນເນາະ. ບໍ່ພໍບອກກໍໄດ້. ເອົາ ໂດຍ ພີ່ນ້ອງເອີຍເນາະ. ໂດຍ. ທາງບ່າວລຸງເຮີມເພິ່ນມີຂອງມາເຊີໄພນ້ອງເພິ່ນ ແຕ່ວ່າບອກໄວ້ສ່ຳນີ້ກໍແລ້ວກັນເນາະ. ໂດຍ. ກໍຄືຊິເປັນສິ່ງດີໆຫັ້ນແຫຼະເນາະ. ນ້ອງບົ່ນມື້ນັ້ນວ່າ ໂອ້ຍ ວ່າຊັ້ນ ຢາກມີເງິນຈ້າງປູກມັນວ່າຊັ້ນເນາະ. ໂດຍ. ປະມານ 3-4 ລ້ານນີ້ແຫຼະວ່າຊັ້ນ ພີ່ນ້ອງເອີຍເນາະ. ກະ ໂອ້ ເນາະ ຖືວ່າຂໍໃຫ້ທັນອົກທັນໃຈເດີຊະ ພີ່ນ້ອງເອີຍ. ມື້ນີ້ອ້າຍບໍ່ມີຫຍັງມາຕ້ອນຊ້ຳ. ໂດຍ ບໍ່ ມີແຕ່ໝາກກະທັນ. ໂດຍ ຂອບໃຈ. ເອີ້ນຄືກັນບໍ່ ໝາກກະທັນຄືກັນບໍ່? ໝາກກະທັນຄືກັນ. ຂໍໃຫ້ທັນອົກທັນໃຈໃນສິ່ງທີ່ວາດຫວັງ ພີ່ນ້ອງເອີຍເນາະ. ຂໍໃຫ້ຄິດຫຍັງກະມີແຕ່ຄວາມສົມຫວັງເນາະ. ໂດຍ. ມື້ນີ້ນ້ອງເພິ່ນເປັນເມື່ອຍ ຊິເມື່ອຍບໍ່ເມື່ອຍກະຍິ້ມຄືເກົ່າ ພີ່ນ້ອງເອີຍເນາະ. ນ້ອງເພິ່ນເປັນຄົນຍິ້ມເກັ່ງຢູ່ແລ້ວເນາະ. ລາວເມື່ອຍລາວກໍຍິ້ມ ດີໃຈກໍຍິ້ມເນາະ. ແຕ່ມື້ນີ້ຍິ້ມເປັນພິເສດແດ່ມື້ນີ້ເນາະ. ໜ້າຊິມີເລື່ອງລາວດີໆ. ດີໃຈເນາະ. ຊິໄດ້ແລ້ວໄວແລ້ວບັດນີ້. ຊິໄດ້ແລ້ວໄວແລ້ວບັດນີ້. ໂດຍ. ອ້າວ ພີ່ນ້ອງເອີຍເນາະ ຄຳວ່າສົມມຸດໄດ້ເງິນນີ້ ຊິຈ້າງບໍ່ນີ້? ຈ້າງ. ຈ້າງແລ້ວຊິມີຄົນມາຢູ່ບໍ່? ຈັກ ຍັງບໍ່ໄດ້ຖາມເຂົາ. ຕ້ອງໄປບອກອີກບໍ່ ຕອນອັນ ຄຳວ່າເຮົາຊິຈ້າງນີ້ ຕ້ອງບອກຄົນບໍ່? ຕ້ອງຖາມເຂົາກ່ອນ ຄັນເຂົາບໍ່ໄດ້ຄາວຽກຫຍັງ ເຂົາໄປລະ ບັດນີ້ຕັດລຳໃຫ້ຫຼາຍ ມື້ເຊົ້າມາລະໃຫ້ເຂົາໄປປູກ ໃຫ້ເພິ່ນປູກຢ່າງດຽວຊີ້ເນາະ. ໂດຍ ໃຫ້ເພິ່ນປູກຢ່າງດຽວ ເສຍໄວ້. ສົມມຸດວ່າເຮົາຈ້າງເພິ່ນມາມື້ລະແສນຊີ້ ແບບວ່າທັງຕັດທັງປູກຊີ້ບໍ່ໄດ້ບໍ່? ຢ້ານມັນຊ້າ ຢ້ານມັນຊ້າ. ຕ້ອງໃຫ້ເພິ່ນປູກຢ່າງດຽວເນາະ ເຈົ້າກໍເປັນຜູ້ຕັດຢ່າງດຽວຊີ້ບໍ່? ໂດຍ ປູກຢ່າງດຽວລະໄວ. ປະມານມື້ໜຶ່ງກໍສອງມື້ນີ້ກໍຄືຊິແລ້ວໄປຈັກໜ້ອຍ ຖ້າມັນຫຼາຍຄົນເນາະ. ໂດຍ. ຕ້ອງລຸ້ນເບິ່ງກ່ອນວ່າຜູ້ໃດຊິມາຫຼາຍແດ່ເນາະ. ຄຳວ່າຈ້າງນີ້ຊິຈ້າງອັນມື້ເທົ່າໃດ? ເຈົ້າຄິດວ່າ ຈ້າງລະຄົນລະເທົ່າໃດເຈົ້າຊິຈ້າງ? ຄຳວ່າຄືແຕ່ປີກາຍນີ້ຄົນລະແສນ ແຕ່ປີນີ້ຍັງບໍ່ໄດ້ຖາມເຂົາ ຖາມເຂົາກ່ອນ. ຕ້ອງຖາມເພິ່ນກ່ອນເນາະ. ໂດຍ ວ່າ ມື້ລະແສນນີ້ຊິໄປບໍ່ເນາະ? ໂດຍ ວ່າເພິ່ນບໍ່ໄປ ເພິ່ນວ່າມື້ລະ 150,000 ກະຈັກເອົາ. ພີ່ນ້ອງເອີຍເນາະ ກະຂໍໃຫ້ນ້ອງເພິ່ນໄດ້ຈ້າງໄວໆເນາະ. ດີໃຈເນາະ ວັນນີ້ດີໃຈນຳເດີ. ດີໃຈ. ດີໃຈນຳຫຼາຍໆ ທີ່ມີຜູ້ຫຼັກຜູ້ໃຫຍ່ໃຈດີເພິ່ນຊ່ອຍແຮງໄດ້ຫຼາຍເດ້ເນາະ. ຂອບໃຈເພິ່ນນັ້ນແຫຼະ ທີ່ຕົນລູກຫຼານ. ໂດຍ ເນາະ ເຫັນໄປເຮັດແຕ່ສອງຄົນງອມໆແຕ່ລະມື້ ພີ່ນ້ອງ ເພິ່ນເຫັນແລ້ວກໍເພິ່ນອົດອີ່ຕົນບໍ່ໄດ້ວ່າຊັ້ນເນາະ. ສົງສານ ເພາະວ່າການທີ່ປູກມັນນີ້ກົ້ມບໍ່ຕ່າງຫຍັງກັບເຮັດນາດອກເນາະ. ເຈົ້າເຄີຍເຮັດຢູ່ບໍ່ນາ? ບໍ່ເຄີຍເທື່ອ. ໂດຍ ອັນນີ້ລາວມາແລ້ວ. ແຕ່ວ່າເຮັດນານີ້ຊິເມື່ອຍກວ່ານີ້ເນາະ. ໂດຍ. ພີ່ນ້ອງ ແຕ່ວ່າຊິເຮັດນານີ້ຊິເມື່ອຍ ເພາະວ່າຕ້ອງຫຼົກກ້າ ໄຖ ດຳ ໂອ້ຍ ຫຼາຍຂັ້ນຕອນຕົວນັ້ນ. ແຕ່ເຂົາວ່າເຮັດນາກັບເຮັດໄຮ່ນີ້ ໄຮ່ເມື່ອຍກວ່າ ເພາະວ່າເຮັດນາ ເຮັດໄຮ່ເຮັດເຂົ້ານີ້ບໍ່? ໂດຍ. ອໍ. ເຮັດໄຮ່ປູກເຂົ້ານີ້ເມື່ອຍກວ່າ ເຂົາເວົ້ານະ. ແມ່ນ. ຖາມຜູ້ໄປເຮັດນາເຂົາວ່າ. ແມ່ນ ເຮັດນາມັນກະ ມັນເປັນໄຮ່ໃຜໄຮ່ມັນເນາະ ເຮົາດຳແລ້ວກໍແລ້ວ. ບັດນີ້ຄັນເຂົາວ່າເຮັດນານີ້ ຄັນວ່າດຳແລ້ວ ແລ້ວກໍແລ້ວ ບໍ່ໄດ້ເສຍຫຍ້າ. ມັນກະຕ້ອງຫຼົກຫຍ້າຄືກັນນັ້ນແຫຼະ. ຫຼົກຫຍ້າ. ເວລາມັນ ນ້ຳມັນບໍ່ມີເດ້ ນ້ຳມັນບໍ່ຫຼາຍ. ແຕ່ໄຮ່ນີ້ ໂອ້ຍ ລຳບາກ ເສຍຫຍ້າຕັ້ງສາມເທື່ອ ສີ່ເທື່ອ. ໂອ້ ຈຶ່ງໄດ້ຮູດເຂົ້າ. ຈັ່ງຊິໄດ້ຮູດເຂົ້ານີ້ບໍ່? ໂດຍ ຍາມຝົນຕົກກໍຕ້ອງໄດ້ໄປ ຄັນບໍ່ໄປກໍຫຍ້າທັນກ່ອນລະ ເຂົ້າບໍ່ງາມ ຕາຍໝົດ. ມັນກໍບໍ່ຂຶ້ນເນາະ. ໂດຍ. ໄກບໍ່ ໄກບໍ່ ອັນໝ່ອງເຈົ້າ ອັນໄຮ່ເຈົ້າ? ໄກ. ພຸ້ນນະ ໄປທາງອັນໝ່ອງອັນເຮົາຂຶ້ນໄປພູ ແລ້ວເຮົາຊິດຽວໄປເຫັນມັນເປັນປ່າພຸ້ນບໍ່? ອໍ ໄປເບິ່ງ. ແລ້ວໂຕເຮັດມັນນີ້ກໍຊິໄດ້ໄປທາງໄຮ່ບາດນີ້. ໂອ້ ໜ້າກຳດຳມອງຢູ່ພຸ້ນໄດ໋ນີ້ເນາະ. ໂດຍ ທາງແລ້ວເຮັດນີ້ໃດ ທາງແລ້ວເຮັດນີ້ໃດ? ອ້າວ ກໍທາງປ່າ. ທາງປ່າແລ້ວກໍຈູດບໍ່? ແມ່ນ ຖ້າໃຫ້ມັນແຫ້ງແລ້ວກໍຈູດ ຈູດແລ້ວບັດນີ້ຄັນວ່າໄມ້ບໍ່ໝົດກໍໄດ້ໄປຮື້ໄຮ່ອີກ. ອໍ ຮື້ໄປຈູດໃໝ່ອີກ. ຈູດໃໝ່ອີກ. ອໍ ພີ່ນ້ອງ ໂອ້ຍ ເມື່ອຍນະເນາະ ເມື່ອຍເນາະ. ເຮັດ ເຮັດ ໄລ່ເພິ່ນເດີ. ໂອ້ຍເນາະ ໄກ່ອັນນ້ອງອັນແຕງກິ່ງນີ້ແລ້ວ ເຮັດໃຫ້ຊ່ອງອ້າຍອັນໂລນປິດໄປເລີຍພີ່ນ້ອງເອີຍເນາະ. ຖ່າຍອັນນ້ອງເພິ່ນເອົາໄກ່ລົງແຕ່ລົດມື້ນັ້ນ ທາງຢູທູບເພິ່ນບລັອກຊ່ອງໄວ້ແລ້ວ. ໂອ້ ບໍ່ເຫັນຊ່ອງບ່າວຈັນເດີບາດນີ້ເນາະ. ມາເບິ່ງນ້ອງອັນກອງມີຢູ່ໃນຊ່ອງຂອງເຈຈັນເດີເນາະ. ນີ້ຊ່ອງນ້ອຍພີ່ນ້ອງເອີຍເນາະ. ກະຝາກ FC ຕິດຕາມນ້ອງເພິ່ນຢູ່ຊ່ອງພີ້ແລ້ວກັນເນາະ. ມີແຕ່ເຮັດນີ້ໄດ້ບາດນີ້ ຫາອາບນ້ຳພັກຜ່ອນ. ໂດຍ. ມີຫຍັງກິນແລງມື້ນີ້? ຈັກ ຕົ້ມໝີ່ກິນ. ຕົ້ມໝີ່ຄືເກົ່າ. ຕົ້ມໝີ່ຄືເກົ່າ ຕົ້ມໝີ່ອ້າຍໃຫ້ມື້ນັ້ນ. ຍັງບໍ່ເບິດເນາະ. ຍັງບໍ່ໝົດ. ພີ່ນ້ອງ ເພາະວ່າ ມາຄ່ຳບໍ່ໄດ້ຫາກິນຫຍັງເນາະ. ເນາະ. ໂດຍ. ກະກິນໄປເນາະນ້ອງເນາະ. ອັນນີ້ໄດ້ຊັ້ນພີ່ນ້ອງເອີຍ ຊ່ຳເຮັດວຽກເຮັດງານແລ້ວ ຈັ່ງໄປຫາຢູ່ຫາກິນ. ປົກກະຕິແລ້ວອັນຊື້ແນວກິນບໍ່ເຈົ້າ? ຊື້ປາ ບາງທີກໍຊື້ໄກ່ຕະຫຼາດ. ອໍ ຖ້າມີເງິນເຫຼືອເນາະ. ໂດຍ. ຖ້າມາຄ່ຳມາມືດຊີ້ກໍມີແຈ່ວກໍກິນແຈ່ວແຫຼະເນາະ. ໂດຍ. ຄັນວ່າບໍ່ໄດ້ໄປເຮັດຫຍັງກໍໄປຊ້ອນ ໄປຫາໜໍ່ໄມ້ກິນ. ວຽກງານແລ້ວກໍຕ້ອງຫາໜໍ່ໄມ້ ຫາຊ້ອນປູຊ້ອນປາກິນເນາະ. ໂດຍ. ແຕ່ລະມື້ຊີວິດປະຈຳວັນນ້ອງເພິ່ນຈະເປັນແບບນັ້ນເດ້ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍມາກໍຕົກໃຈຄືກັນເນາະ ເຫັນລົດເພິ່ນເຂົ້າມາ ປ້າ ຫຼາຍວ່າຊັ້ນເນາະ. ມັນມີວຽກຫຍັງເນາະໃນເຮືອນນ້ອງອັນກອງມີນີ້ວ່າຊັ້ນ ພີ່ນ້ອງເອີຍເນາະ. ມີຜູ້ບ່າວມາຈາກທາງໄກເດ້ນີ້ ພີ່ນ້ອງເອີຍເນາະ. ແມ່ນມາແຕ່ວຽງພຸ້ນບໍ່ຈັກເນາະ. ມີແຕ່ຜູ້ບ່າວໄວກາງຄົນເນາະ ໄວລຸ້ນແຫຼະ ໄວອັນນັ້ນແຫຼະ ໄວເກົ່າແຫຼະ ພີ່ນ້ອງເອີຍເນາະ. ຖ້າອັນສົມມຸດວ່າ ອັນແບບເຈົ້າມັກນີ້ປະມານໃດ? ຄົນຜູ້ໃຫຍ່ບໍ່ ຄືຜູ້ນ້ອຍ? ຈ້າ ຜູ້ນ້ອຍຫຼາຍກໍບໍ່ເອົາ ດຽວກັນນີ້ແຫຼະ. ເອົາປະມານສ່ຳກັນເນາະ. ໂດຍ. ນ້ອຍຫຼາຍກໍເພິ່ນເປັນໄວລຸ້ນໂພດເນາະ. ແມ່ນ. ແບບລຸ້ນໃຫຍ່ເດ້ ມັກບໍ່? ໃຫຍ່ຫຼາຍກໍບໍ່ມັກ. ໂອ້ຍ ຖາມໄປທີ່ລະຂ້ອຍກໍໄດ້ ພີ່ນ້ອງເອີຍເນາະ. ເອົາປະມານລຸ້ນດຽວກັນເນາະ. ໂດຍ. ສະເປັກນ້ອງເພິ່ນລຸ້ນດຽວກັນເດີ ພີ່ນ້ອງເນາະ. ຊິແມ່ນລຸ້ນອັນນ່າໃຫຍ່ ເພິ່ນຍັງບໍ່ກ້າຮັກໄດ້ເນາະ. ຢ້ານວ່າເພິ່ນເປັນຜູ້ໃຫຍ່ເນາະ ຢ້ານເຂົ້າກັນບໍ່ໄດ້. ເອົາ ໂອເຄ ແນວໃດກໍແລ້ວແຕ່ ພີ່ນ້ອງເອີຍເນາະ. ຂໍໃຫ້ນ້ອງເພິ່ນພົບພໍ້ຄົນດີໃນເຂົ້າມາແລ້ວກັນເນາະ. ຜູ້ໃດຊິມາທັກມາຈີບນ້ອງເພິ່ນກໍຂໍໃຫ້ມີຄວາມຈິງໃຈກັບນ້ອງເພິ່ນແລ້ວກັນ ພີ່ນ້ອງເອີຍເນາະ. ມື້ນີ້ທາງບໍ່ຈັນດີໃຈນຳເດີ ມາດີໃຈນຳນ້ອງທີ່ວ່າມີຜູ້ໃຫຍ່ເພິ່ນມອບທຶນເນາະ ໃຫ້ເອົາໄວ້ຊ່ອຍແຮງ ເອົາໄວ້ຊ່ອຍແຮງປູກມັນແລ້ວກັນເນາະ. ເກັບໄວ້ໃຫ້ເປັນປະໂຫຍດເດີນ້ອງເດີ. ໂດຍ. ເນາະ. ເອົາ ມື້ນີ້ດີໃຈນຳ ໄປປະກ່ອນ ຄ່ຳແລ້ວ ຫາອາບນ້ຳຊະບັດນີ້ເນາະ. ສະບາຍດີ. ເອົາ ພີ່ນ້ອງ ໂອ້ຍ ຫາຍເມື່ອຍເລີຍມື້ນີ້ເນາະ. ໂດຍ. ດີໃຈ ດີໃຈ. ເອົາໄວ້ຄືນໃຫ້ພວກເຮົາແດ່. ເມື່ອຍ ມັນປິດຖິ້ມເລີຍມື້ນີ້ເນາະ. ດີໃຈນຳເດີ. ໂດຍ. ຂໍປຸບມື້ນັ້ນໄດ້ປັບໂລດ ພີ່ນ້ອງເອີຍ. ຖາມນ້ອງເພິ່ນຢູ່ມື້ນັ້ນວ່າ ມີທຶນນີ້ຊິຈ້າງບໍ່ ວ່າຊັ້ນເນາະ. ເພິ່ນເອົາມາໃຫ້ແລ້ວບັດນີ້ເນາະ. ດີໃຈ ດີໃຈນຳ. ເຝົ້າກອງໄຟເນາະ. ເມືອປະກ່ອນພໍ່ ຄ່ຳແລ້ວ ເມືອຫາຕົ້ມນ້ຳອາບກ່ອນ. ໜາວ. ມື້ໃດພົບກັນໃໝ່. ຕົ້ມນ້ຳອາບ. ໜາວບໍ່? ໜາວ. ເຈົ້າບໍ່ເຄີຍຕົ້ມບໍ່? ມີແຕ່ອາບນ້ຳເຢັນຕະຫຼອດ. ໂອ້ ຂ້ອຍບໍ່ໄດ້ໄດ໋ ຂ້ອຍໄດ໋ເນາະ ຕ້ອງໄດ້ຕົ້ມນ້ຳອາບໃນເມືອນີ້ ໜາວ. ມັນເຢັນ ມັນເຢັນເນາະ. ອາບບໍ່ໄດ້ ຕ້ອງໄດ້ອາບນ້ຳອຸ່ນ ຕ້ອງໄດ້ອາບນ້ຳອຸ່ນເອົາ. ເອົາ ມື້ໜ້າຊິມາດິນນຳໃໝ່. ໂດຍ ໂດຍ. ມື້ນີ້ເມືອແລ້ວ ມື້ນີ້ຄ່ຳແລ້ວເດີພໍ່ເດີ. ເອົາ ມີໝູ່ນອນນຳມື້ນີ້ເນາະ ຫຼາຍຄົນຊ້ຳ. ອ້າຍ ພີ່ນ້ອງເອີຍເນາະ ທາງບ່າວຈັນຂໍໂຕກ່ອນເນາະ. ອັນນີ້ເພິ່ນມາປັກຫຼັກຢູ່ນີ້ ມື້ອື່ນຄືຊິວິດນີ້ ແລ້ວກະເພິ່ນກະຊິຍ້າຍໄປເລື້ອຍໆເລີຍ ພີ່ນ້ອງເອີຍເນາະ. ສຸດສາຍທາງເລກ 9 ພຸ້ນແຫຼະ ວ່າຊັ້ນຊະເນາະ. ໂອ້ ເພິ່ນນອນຢູ່ໃນລົດເລີຍເນາະ. ເຮັດເຕັນ ເຮັດອັນນີ້ ນອນຢູ່ໃນລົດເລີຍບໍ່ອ້າຍ? ໂທ້ເນາະ ຂໍໂທດເດີອ້າຍ ອັນພວກອ້າຍນີ້ມາແຕ່ທາງໃດ? ບ້ານບໍ່? ບ້ານຊຸມອ້າຍນະ. ຂ້ອຍຄົນສະຫວັນ. ອໍ ຢູ່ສະຫວັນ. ແຕ່ດົງເຫັນນະ ທາງເຂົ້າບ້ານຂ້ອຍ. ໂອ້ ຢູ່ໃກ້ໆນີ້ຊັ້ນເນາະ. ມາຂັບລົດໃຫ້ເພິ່ນເນາະ. ແມ່ນ. 2 ເດືອນ 3 ເດືອນນີ້. ອໍ ຄ່ຳໃສ່ນອນຫັ້ນບໍ່? ແບບເຮົາຕຽມຫຍັງແດ່ມາ ເຮົາໝ່ອງຫຼັບໝ່ອງນອນນີ້ ຕິດມາເລີຍ. ອໍ ຂອງເຮົາ. ອໍ ພີ່ນ້ອງເອີຍ ຂອງຢາກຄືເພິ່ນມີ ເຮົາເຮັດ ແບບວ່າກິນນຳເພິ່ນເນາະ. ແຕ່ວ່ານອນເອງ. ນອນ ຫາອາບນ້ຳອາບໃນເອງ. ນ້ຳອາບໃນມີແລ້ວນະ ນ້ຳ ລົດນ້ຳໄປນຳ. ໂອ້ ເພິ່ນມີນ້ຳຢູ່ໃນລົດເລີຍ. ໂອ້ ມີນ້ຳໝົດ. ໂອ້ ແບບວ່າເພິ່ນອັນມີໝ່ອງອັນກັກຕຸນນ້ຳໄວ້ຢູ່. ແມ່ນ. ສົມມຸດວ່າໄປຂົງເຂດທີ່ວ່າມັນບໍ່ມີນ້ຳເນາະ ເຮົາກໍອາບນ້ຳນີ້ໄດ້ເນາະ. ເພາະວ່າລົດໂຕນີ້ມັນໃຊ້ໄດ້ຫົດ ມັນໄດ້ຫົດທາງເດ້ລົດອັນນີ້. ອໍ ໂອ້ຍ ອັນນີ້ບໍ່ອ້າຍ ໝ່ອງນີ້ບໍ່ ບ່ອນເພິ່ນເປັ່ງນ້ຳນີ້? ຢູ່ນີ້ກໍໄດ້ ເປີດຢູ່ນີ້ ມີທໍ່ເດ້ ມີປ້ຳ ມີໄດປ້ຳຂຶ້ນ. ໂອ້ ອາບຢູ່ນີ້ເນາະ. ດູດເອງ. ອາບຢູ່ນີ້ ອັນ ອາບລ້າງສະສາງ ແປງໜ້າແປງຕາຢູ່ນີ້ໄດ້ເນາະ. ໂອ້ ຄັກອີ່ຫຼີນີ້ພີ່ນ້ອງເອີຍເນາະ. ຖານ ໂອເຄ ໂອເຄ ເມືອຄືກັນແຫຼະ ທາງນີ້ກະເນາະ. ເພິ່ນ ເທື່ອຖືກນອນແຖວນີ້ກັນ ບໍ່ເຮັດດອກ ມື້ອື່ນຍັງຄ້າງເດ້. ມັນໄກເນາະ. ຍັງຄ້າງເມືອງນັ້ນ. ອໍ ເທື່ອຊິນອນແຖວນີ້ຄືກັນ. ຕ້ອງໄດ້ຊິນອນມຸງເກົ່ານີ້ແຫຼະເນາະ ມື້ອື່ນເນາະ. ພີ່ນ້ອງເອີຍເນາະ ເພາະວ່າທາງພວກເຮົາມາຊ່ອຍເຫຼືອນ້ອງເພິ່ນຢູ່ນີ້ ພີ່ນ້ອງເອີຍ ກໍເລີຍພາກັນຈອດລົດຢູ່ນີ້ແຕ່ເກົ່າເນາະ. ນອນໃສນີ້? ນອນຢູ່ແຖວບ້ານດົງພຸ້ນ. ໂອ້ ແຖວພຸ້ນແຫຼະ. ແຄມເຂົາຕະ ເຂົາເຮັດກິນຍີ່ປຸ່ນເຮັດຢາງ. ແມ່ນ ມັນໝ່ອງຢູ່ໝ່ອງກິນຢູ່ພຸ້ນນະ. ອາບຢູ່ນີ້ກໍໄດ້ເດີ ອັນນ້ຳອ້າຍຢູ່ ມີຢູ່ ກອກນ້ຳຢູ່ຫັ້ນ ມັນມີນ້ຳພຸ. ນອນຢູ່ນີ້ເລີຍເນາະ. ລົດເຄື່ອນທີ່ພີ່ນ້ອງເອີຍ. ນອນເຄື່ອນທີ່ເລີຍເນາະ. ອັນນີ້ເຮັດສຸດນີ້ບໍ່ອ້າຍ? ຊິເຮັດສຸດຮອດຫວຽດພຸ້ນບໍ່? ຮອດດ່ານຫວຽດພຸ້ນແຫຼະ. ໂອ້ ຊິໄດ້ທາງງາມແລ້ວບາດນີ້ເນາະ. ຍັງອີກຊັ້ນໜຶ່ງໃດໃສ່ນີ້. ອໍ ອັນນີ້ຫາກະໃສ່ຊັ້ນແລກບໍ່? ອັນນັ້ນຊັ້ນສອງ ຊັ້ນທີສອງໂຕນີ້. ອໍ ຍັງອີກຊັ້ນໜຶ່ງແລ້ວໂຕນີ້ ເອົາອີກ ຍັງອີກຊັ້ນໜຶ່ງ. ປາໂທ້ເນາະ ແບບມາດຕະຖານນະ ເວົ້າງ່າຍເນາະ. ອໍ ແລ້ວເລີຍນະບາດນີ້ ສາມຊັ້ນເຂົາໃສ່ ຮັບສາມຊັ້ນແຫຼະເນາະ. ອັນນີ້ຮອບທີສອງອ້າຍເຮັດດຽວນີ້ເນາະ. ອັນນີ້ຮອບແລກນີ້ໄປແລ້ວ. ຮອບແລກນີ້ຂູດ ປັບແລ້ວຮັບ. ຮອບທີສອງນີ້ເອົາແບບວ່າໃຈກາງເນາະ. ຮອບທີສາມນີ້ຖືວ່າໜ້າບາດນີ້. ໂອ້ ຫາກມີແຕ່ລົດໃຫຍ່ເດ້. ອັນຕະລາຍ ແລ່ນໄວຂະໜາດ ແຊງກັນ. ເພາະວ່າເຮົາເຮັດວຽກກາງເວັນນີ້ ມັນໄປກາຍ ມັນບໍ່ໄດ້ພໍ້. ມັນໄປ ລົດອັນນ່າປະກັນຮ້ອຍ ຮ້ອຍກໍຮ້ອຍໂພດເນາະ. ເຂົາຈະບໍ່ຢ້ານແຮງເລີຍນະ. ວ່າເຮົາ ເຮົາຕ້ອງຫຼົບນະ. ເຮົາຜູ້ເຮັດວຽກຢູ່ໃນລີກ. ແມ່ນ ໄດ້ຫຼົບເພິ່ນ ກັບພວກລົດຈັກ ເຂົາຂີ່ລົດຈັກ. ໄອ້ຕົນເພິ່ນເນາະ ຕົກຮອດຄອງໜຶ່ງເທື່ອກໍໄດ້. ໂອ້ ເຈົ້າບໍ່ຫຼີກແກໄວ້ ເຈົ້າຢ້ານຕາຍ ເຈົ້າປົບລົງຄອງນີ້ເດ້. ໂອເຄອ້າຍ ດຽວມື້ອື່ນພໍ້ກັນໃໝ່. ດຽວມື້ອື່ນຊິມາໃໝ່ພີ່ນ້ອງເອີຍເນາະ. ຕອນນີ້ເມືອປ້າກ່ອນເດີອ້າຍເດີ. ໂດຍ ເອົາ ນອນຫຼັບຝັນດີມື້ແລງພີ່ນ້ອງເອີຍ. ໃຄຢູ່ມັນຫວັງພູເນາະ ລົມບໍ່ໜາວປານໃດ. ລົມບໍ່ຕີປານໃດເນາະ ມັນມີພູອ້ອມເນາະ. ເອົາ ໂອເຄລະພີ່ນ້ອງເອີຍ ສຳລັບມື້ນີ້ວ່າຈັນມາຍິນດີດີໃຈນຳນ້ອງກອງມີພີ່ນ້ອງເອີຍເນາະ. ແລ້ວກໍມີລົດລາງມາຫຼາຍມື້ນີ້ພີ່ນ້ອງເອີຍເນາະ. ໂອ້ຍ ຈັ່ງໃດກໍເອົາ ຝາກຕິດຕາມທາງຊ່ອງຂອງເຈຈັນເດີພີ່ນ້ອງເດີ. ບັດນີ້ເນາະ ອາທິດສອງອາທິດພີ່ນ້ອງເອີຍ ພໍ້ກັນໃນຊ່ອງບ່າວຈັນອີກ. ໂອ້ຍເນາະ ຈັກແມ່ນເວນກຳອີ່ຫຍັງຂອງບ່າວຈັນພີ່ນ້ອງເອີຍ ເຮັດເອງນີ້ແຫຼະເນາະ. ເອົາ ເຈີກັນໃໝ່.